ຫອມແກ້ມ. ຫອມແກ້ມທີ່ຮ້ານຂາຍເຂົ້າປຸ້ນປ້າແດງນາມສົມມຸດ ລູກສາວກໍງາມຊະແນ ລູກສາວຄົນນີ້ ນັບວ່າເປັນໜຶ່ງໃນຮ້ານເຂົ້າປຸ້ນລະວ່າຊັ້ນຊະ. ທ້າວຕຸນນາມສົມມຸດ ມື້ໄດ້ມື້ດີກໍຍ່າງເຂົ້າໄປຮ້ານປ້າແດງແລ້ວເວົ້າຂຶ້ນວ່າ ປ້າ ເຂົ້າປຸ້ນໜຶ່ງຖ້ວຍເດີ ເຄື່ອງໃນຫຼາຍໆ ເຂົ້າປຸ້ນນ້ຳແຈ່ວເດ້. ຫຼັງຈາກລຽບຮ້ອຍ ລູກສາວປ້າແດງກໍເອົາຖ້ວຍເຂົ້າປຸ້ນມາ ແລ້ວກໍຕັ້ງຈຶກຕໍ່ໜ້າອ້າຍບ່າວວ່າ ເອົາ ໄດ້ແລ້ວ ຕ້ອນຫຼາຍໆ ເຄື່ອງໃນຫຼາຍໆ. ທ້າວຕຸນກໍຫຼຽວເບິ່ງຖ້ວຍເຂົ້າປຸ້ນ ແລ້ວກໍເວົ້າຂຶ້ນວ່າ ຫ້ວຍ ຫອມແກ້ມແດ່ແມ່ ວ່າຊັ້ນຊະ ຍ້ອນຖ້ວຍເຂົ້າປຸ້ນມາລ້າໆ ບໍ່ມີຜັກມີຫຍັງ. ລູກສາວປ້າແດງບໍ່ຫຼາຍເລື່ອງ ເຂົ້າໃຈຜິດ ຕອບໄປຕາມຄວາມຄິດຕົວເອງວ່າ ຊິກິນເຂົ້າປຸ້ນຄືຊິກິນຜັກຕົບ. ໃຫ້ຊື່ມາວ່າ ໝາກນ້ຳນົມ. ຊື່ເລື່ອງວ່າໝາກນ້ຳນົມ. ສາວແພງນາມສົມມຸດ ມື້ໄດ້ມື້ດີກໍໄປວັດຊະລະແລ້ວ ຍາມບຸນຍາມຫຍັງນີ້ເນາະ ໄປກໍຄືວ່າຫັ້ນລະ ຄົນຍຸກໃໝ່ ໃສ່ແຂນດ່ຽວພຸ້ນ ບໍ່ທຳມະດາ ເກາະເອິກພຸ້ນເດ້ ໄປວັດ. ນາຍຫັ້ນກໍກົ້ມນົບວາບໆໆຢູ່ ທາງຄູບານີ້ກໍເຫັນແລ້ວກໍ ໂອ້ ຄິດຢາກເວົ້າ ແຕ່ກໍບໍ່ກ້າ ກໍໄດ້ແຕ່ຄິດໄປຊື່ໆ ຍ້ອນຄິດຫຼາຍ. ໃນຫັ້ນນາງແພງເລີຍເວົ້າຂຶ້ນວ່າ ອັນ ຂໍເຊີນຂ້ານ້ອຍ ອັນນິມົນຂ້ານ້ອຍ ໝາກຂຽບຫວານໆ ປູກເອງຂ້ານ້ອຍຢູ່ເຮືອນ. ບອຍເວົ້າປຶບ ກົ້ມລົງເຄນໝາກນ້ຳນົມ ໂອ້ຍ ເກາະເອິກເນາະ ແຂນດ່ຽວ. ທາງຄູບາກໍຫຼົງປາກວ່າ ເອີ ກະຊິເປັນສັງ ໝາກຂຽບນີ້ກະຄັກຢູ່ ຫວານ ແຕ່ດີແທ້ໝາກນ້ຳນົມແຮງຄັກ. ຫຼັງຈາກຢູ່ກິນກັນມາເປັນເວລາດົນນານ ໃນໄລຍະໜຶ່ງແລ້ວ ຜົວກໍເກີດມີພຶດຕິກຳບໍ່ປົກກະຕິ. ພຶດຕິກຳໝາຍວ່າການກະທຳຫັ້ນລະພີ່ນ້ອງ. ມາເຮືອນເດິກ ມີກິ່ນນ້ຳຫອມ ມີລິບສະຕິກຕິດເຊື້ອບາງຄັ້ງຄາວ ມີເສັ້ນຜົມເຫ່ຍຢູ່ບ່າໄຫຼ່ອີກ ຜູ້ນີ້ບໍ່ທຳມະດາເດ້. ປ້າ ເຫຼືອອົດຊະລະແລ້ວເມຍນີ້ ຫຼາຍທີຫຼາຍເທື່ອຕໍ່ມາ ເມຍອົດບໍ່ໄດ້ຈຶ່ງເວົ້າຂຶ້ນມາ ດ້ວຍຄວາມຫວານ ບໍ່ຢາກຜິດຢາກຖຽງວ່າຊັ້ນຊະ ເວົ້າເອົານ້ຳເຢັນລູບເມຍ ເວົ້າວ່າ ຄືອີ່ຄັກຫຼາຍເນາະດຽວນີ້ນະ ເຈົ້າຄືອີ່ອີ່ມຂ້ອຍຫຼາຍ ຈຶ່ງຊອກໄປກິນນອກບ້ານ ເວົ້າມີເລດສະໄນ. ທາງຜູ້ຜົວໄດ້ຍິນຈັ່ງຊັ້ນ ຜົວທາງໃຕ້ຄົນເວົ້າແຂງແຕ່ໃຈອ່ອນ ເວົ້າຂຶ້ນວ່າ ໂອ້ຍ ໃຜວ່າຂ້ອຍອີ່ມ ແມ່ມັນເອີຍ ຄັນອີ່ມຂ້ອຍຊິໄປຊອກກິນຊັ້ນບໍ?